ສະບາຍດີ FC ເບິດທຸກຜູ້ທຸກຄົນ. ມື້ນີ້ເຮົາກະໄດ້ມາໃສ່ຢາເນາະ ເປັນມື້ທີສອງ. ເຮົາເລີ່ມມາປົວແຕ່ມື້ວັນທິດ ຈົນຮອດມື້ນີ້ເປັນວັນຈັນ ມື້ທີສອງ ໄດ້ມາປົວຫົວເຂົ່າ. ສາເຫດເກີດຈາກຕອນທີ່ເຮົາລົດລົ້ມຫັ້ນແຫຼະ ລົດລົ້ມແລ້ວກຳອິດກໍວ່າເອັນນັ້ນກະພິກໜ້ອຍໜຶ່ງ ວ່າມັນລະບໍ່ແມ່ນ ບາດນີ້ບໍ່ດີບໍ່ເຊົາຈັກເທື່ອ ຈົນຮອດເດືອນໜຶ່ງກໍອາທິດໜຶ່ງແລ້ວບໍ່ດີບໍ່ເຊົາ ຫົວເຂົ່າກໍບວມອອກ ບວມອອກ ໃຫຍ່ອອກ ໃຫຍ່ອອກ ແລ້ວກະ ອັນຍ່າງກະເອັນກະຈັງເຂົ້າ ຈັງເຂົ້າ ແລ້ວເປັນຍ່າງໂກງໂກຍຢູ່. ບາດນີ້ເຮົາເລີຍໄດ້ມາອັນຫາໝໍ ເພິ່ນປົວເສັ້ນປົວກະດູກໂດຍສະເພາະ ແລະເພິ່ນວ່າບໍ່ກ່ຽວກັບກະດູກ ກ່ຽວກັບເສັ້ນ ເອັນອັນບ່ອນຫົວເຂົ່າເຮົາ ໃຫ້ມັນຈີກ ກໍມັນຊິເຈັບ ກໍເອັນຊິຈັງ ໃຫ້ມັນຈີກ. ແລ້ວບາດນີ້ມາໃຊ້ຢາປົວຢາຢູ່ໂຮງໝໍ ໂຮງໝໍ 104 ໂຮງໝໍກອງທັບ ໂຮງໝໍ 104 ເພິ່ນມີຊ່ຽວຊານຈີນໂດຍສະເພາະເນາະ ແລະເພິ່ນມາໃສ່ຢາໃຫ້ນີ້ຫ້າມື້ ເພິ່ນວ່າ ໃສ່ສະໂລມມື້ລະຫ້າຖົງ ຖົງກໍບໍ່ໄດ້ໃຫຍ່ດອກ ມື້ລະຫ້າຖົງໃສ່ຢາ ແລ້ວກໍສັກຢາເຂັມໜຶ່ງ ແລ້ວກໍຝັງເຂັມຫັ້ນ 45 ນາທີແຕ່ລະມື້. ໃຊ້ເວລາຢູ່ໂຮງໝໍນີ້ແມ່ນ 3 ຊົ່ວໂມງ 3 ຊົ່ວໂມງ ແລ້ວເຮົາກໍໃສ່ຢາມັນຫຍັງແລ້ວ ແລ້ວເຮົາກໍເມືອຫັ້ນນະ. ສຳລັບຝັງເຂັມຫັ້ນ 45 ນາທີ ຝັງເຂັມທຸກໆມື້. ເພິ່ນຊິປົວສາມຢ່າງເນາະ ທຸກໆມື້ຫັ້ນ ໃສ່ສະໂລມແດ່ຫ້າຖົງແຕ່ລະມື້ ແລ້ວກະສັກຢາເຂັມໜຶ່ງ ແລ້ວກະຝັງເຂັມ ຈຳນວນເປັນເງິນກະ 8 ລ້ານປາຍ ຫ້າມື້ນະ. ຈັ່ງວ່າ ໂອ້ຍ ບັດຊິເຈັບຊິປວດເນາະ ມີແຕ່ແນວເງິນຄຳຄືບໍ່ຫຼັ່ງໄຫຼມາຄືພະຍາດນີ້ແນ່. ໂອ້ຍ ພໍຕູ້ພໍ່ກໍຖືວ່າໄຄຂຶ້ນເຕີບແຫຼະ ໄຄຂຶ້ນຫຼາຍແຫຼະ 75 ເປີເຊັນແຫຼະ. ພໍຕູ້ກໍໃກ້ຊິໄດ້ກັບມາປະເທດລາວແລ້ວເດີ FC ເອີຍ. ພໍຕູ້ພໍ່ກໍ ໂອ້ຍ ຂ້ອຍດີ ຂ້ອຍເຊົາແລ້ວ ເຈົ້າພັດແຮງເປັນແຮງກວ່າຂ້ອຍເນາະ ບາດນີ້ເພິ່ນວ່າ ຊິໄດ້ເມຍພິການແລ້ວເນາະ ເພິ່ນບໍ່ພິການດອກ ແຕ່ວ່ານີ້ແຫຼະ ຂ້ອຍກໍພະຍາຍາມປົວໃຫ້ມັນດີມັນເຊົາຢູ່ວ່າ. ແຕ່ບໍ່ທັນໄດ້ມາໃສ່ຢານີ້ຫັ້ນ ເຄັ່ງຫົວເຂົ່ານະ ເຄັ່ງເອັນນະ. ບາດນີ້ເຮົາໄດ້ມາໃສ່ຢາ ແລ້ວກະມື້ຄືນນີ້ນອນຮູ້ສຶກວ່າໄຄແດ່ ບໍ່ເຄັ່ງ ຍານແດ່ໄດ໋ ເອັນກະໄດ້. ຖືກສາທຸ ໃຫ້ຊ່ວງໃຫ້ເຊົາ ຍັງວ່າຫັ້ນເດ. ສະໂລມເພິ່ນກະກຽມໄວ້ ຖົງທີສີ່ແລ້ວເດ້ບາດນີ້ນະ ໃສ່ຖົງທີສີ່ແລ້ວ ເພາະເຮົາກະມາຕັ້ງແຕ່ 7 ໂມງເຊົ້າພຸ້ນເນາະ. ນີ້ກະຈັກໂມງແລ້ວນີ້ນະ. ຈັ່ງວ່າ ໂອ້ ສ່ວນຫຼາຍຢູ່ໂຮງໝໍເພິ່ນນີ້ປົວແຕ່ເສັ້ນກັບກະດູກໂດຍສະເພາະເດີ. ສ່ວນຫຼາຍກໍກະດູກທັບເສັ້ນມາປົວຫຼາຍ. ອັນຜູ້ທີ່ເພິ່ນບໍ່ຢາກຜ່າຕັດຫັ້ນນະ ຜູ້ທີ່ເພິ່ນບໍ່ຢາກຜ່າຕັດ ແລ້ວເພິ່ນກໍມາໃຊ້ອັນຝັງເຂັມ ຝັງເຂັມ ແລ້ວກະໃສ່ສະໂລມ ໃສ່ຢາ ກິນຢານີ້ແຫຼະເນາະ. ແລ້ວກະຢາກິນເຮົາແດ່ ເພິ່ນກະໃຫ້ 10 ມື້ ຜູ້ກິນຢານະ. ມາໃສ່ຢານະຫ້າມື້ ຢາກິນນະ 10 ມື້. ກິນຢານີ້ປາກຢາກແຫ້ງ ບໍ່ມີນ້ຳລາຍໃດ ປາກແຫ້ງ. ຈັກໜ້ອຍໃສ່ສະໂລມເບິດຫ້າຖົງນີ້ແລ້ວກະຊິໄດ້ໄປຝັງເຂັມ 45 ນາທີແລ້ວບາດນີ້ FC ເອີຍ. ໂອ້ຍ ແລ້ວກະນອນພັກຜ່ອນຢູ່ອີກປະມານ 10 ນາທີ ຈັ່ງໄດ້ອອກເມືອເຮືອນໄດ້. ໝໍເພິ່ນກະຕິດຕາມເຮົາດີຂະໜາດ ເພິ່ນມາເຈາະທຸກໆ 30 ນາທີ 20 ນາທີ ມາເຈາະຕະຫຼອດໄດ໋ ໝໍກະ ເພິ່ນເທກແຄດີ ດີຄັກໆຫຼາຍ. ທີ່ວ່າເຮົາເສຍເງິນແພງກະ ເພິ່ນເອົາໃຈໃສ່ ເຮົາກະດີໃຈເນາະ ພະຍາດເຮົາກະດີ ສາທຸ ຍັງວ່າ ຝາກໃຫ້ FC ອັນ ໃຫ້ກຳລັງໃຈແດ່ເດີ. ໃສ່ຢາຖົງທີຫ້າແລ້ວບັດນີ້ FC ເອີຍ ຖົງທີຫ້າແລ້ວ ໃສ່ສະໂລມເບິດຖົງທີຫ້ານີ້ ແລ້ວກະຊິໄດ້ໄປອັນຝັງເຂັມ ຝັງເຂັມປະມານ 45 ນາທີ. 45 ນາທີຝັງເຂັມ ໃສ່ສະໂລມນີ້ກໍໃຊ້ເວລາປະມານຊົ່ວໂມງນີ້ແຫຼະ ໃສ່ສະໂລມ ກໍຖົງກໍຖົງບໍ່ໄດ້ໃຫຍ່ດອກ ມັນຫາກປວດ ໃສ່ຢາປວດແທ້ໆ ປວດ ປວດຈົນໜ້ອຍເບິດກະໂຕ ຈົນເບິ່ງແດ່ ຜູ້ດຶງຜົມຕົວເອງຈົນອອກເປັນກຳເປັນກຳ ມັນປວດ. ຈັ່ງວ່າ ໂອ້ຍ ເວົ້າກໍທະມໍທະມໍວ່າ ຂ້ອຍຊິບໍ່ໄດ້ຕາຍດອກ ເຈັບຍ້ອນຫົວເຂົ່າ ເຈັບຫົວເຂົ່າ ຂ້ອຍຊິຕາຍຍ້ອນໃສ່ຢາ ມັນປວດກະດັກກະດໍ້. ໝໍກໍຫົວໄດ້ ບໍ່ເປັນຫຍັງດອກ ສູ້ໆ ຈັກໜ້ອຍກໍດີກໍເຊົາ. ໂອ້ຍ. ນ້ຳລາຍ ໃສ່ຢານີ້ແຫ້ງໄດ້ປາກນະ. ຄັ້ງທີຫ້າແລ້ວ ມີແຮງແລ້ວ. ຫຼັງຈາກໃສ່ສະໂລມແລ້ວ ສັກຢາແລ້ວ ກໍຊິມາຕໍ່ຝັງເຂັມໄດ້ບາດນີ້ ເອັຟຊີເອີຍ. ນີ້ວິທີຝັງເຂັມເພິ່ນ ກໍຈະມີເຄື່ອງອັນນີ້ແດ່ ກະຕຸ້ນສິ່ງສະຕິ ງຽບໄດ້ຕື່ນເລີຍ. ແລ້ວແລ້ວ ບາດນີ້ຝັງເຂັມ ຍັງອີກສາມມື້ ຫາກະມື້ທີສອງມື້ນີ້. ອ້າວ ເຮົາກະຝັງໃສ່ສະໂລມກະແລ້ວແລ້ວ ໃສ່ສະໂລມກະເບິດຫ້າຖົງ ມື້ລະຫ້າຖົງ ແລ້ວກະສັກຢາເຂັມໜຶ່ງ ແລ້ວກະຝັງເຂັມມື້ໜຶ່ງ 45 ນາທີກະແລ້ວແລ້ວ. ແລ້ວບາດນີ້ເຮົາກະຊິໄດ້ອອກເມືອແລ້ວບາດນີ້ເນາະ. ໂອ້ ຄັກໆ ໂຮງໝໍນີ້ຄົນເຈັບຫຼາຍ ສ່ວນຫຼາຍມີແຕ່ຄົນເຈັບກ່ຽວກັບກະດູກທັບເສັ້ນ ປະເພດເສັ້ນ ເພິ່ນຊ່ຽວຊານຄົນຈີນໂດຍສະເພາະເນາະ ແຕ່ເປັນໂຮງໝໍທະຫານ ໂຮງໝໍກອງທັບທະຫານ ແຕ່ວ່າເປັນຊ່ຽວຊານຈີນ. ອັນບໍລິເວນບ່ອນທີ່ໂຮງໝໍເພິ່ນຢູ່ກະນີ້ເດ້ ຄັກ ອັນບ່ອນສວນອັນນັ້ນ ເພິ່ນວ່າສວນ 23 ສິງຫາ ເພິ່ນວ່າ ບ່ອນສວນ 23 ສິງຫາ ອັນເດ້ປ້າຍ. ອັນຕໍ່ໄປນັ້ນກະຊິເປັນໂຮງໝໍແມ່ແລະເດັກ ໂຮງໝໍແມ່ແລະເດັກ ໂຮງໝໍກະດູກໂດຍສະເພາະອີກ ຕໍ່ໄປໂຕນັ້ນກະໄດ້ ມີແຕ່ໂຮງໝໍບໍລິເວນນີ້ເນາະ. ຜູ້ບາງຄົນກໍ ໂອ້ຍ ຂ້ອຍຢູ່ນີ້ຫຼາຍປີ ຂ້ອຍຄືບໍ່ຮູ້ວ່າ. ຈັ່ງວ່າເດີວ່າ ອັນນີ້ຂ້ອຍເບິ່ງໃນເຟສ ໃນເຟສເຫັນເພິ່ນວ່າກ່ຽວກັບເສັ້ນກັບກະດູກ ຂ້ອຍກໍລອງມາເບິ່ງ ມາກໍຄົນເຈັບຫຼາຍອີ່ຫຼີ ຫຼາຍຄົນກໍວ່າດີໄດ໋. ອັນພວກທີ່ວ່າ ທີ່ຊຶ່ງເພິ່ນເປັນທີ່ອັນກະດູກທັບເສັ້ນຫັ້ນນະ ບໍ່ຢາກຜ່າຕັດ ແລ້ວມາຝັງເຂັມມາໃສ່ຢາດີ ຊຶ່ງເພິ່ນວ່າຄັກວ່າ. ເຮົາກໍ ໂອ້ ຖືວ່າມາຖືກບ່ອນແລ້ວ ໂອ້ ສາທຸ ບຸນຄູນໃຫ້ຊ່ວງໃຫ້ເຊົາຊະເນາະ. ນີ້ເດ້ ໂຮງໝໍເພິ່ນກໍຊິໂຮງໝໍບັກໃຫຍ່ເດີ ເອັຟຊີເອີຍ. ທ່ານໃດເຈັບເສັ້ນເຈັບເອັນ ກະດູກທັບເສັ້ນ ບໍ່ຢາກຜ່າຕັດນີ້ ມາໃຊ້ບໍລິການຢູ່ໂຮງໝໍນີ້ເດີ ຄັກໆໆໆ ຖືວ່າຄັກ ຢ້ຽມ ຢ້ຽມ ຢ້ຽມເລີຍ ຄັກ ເພິ່ນປົວຄັກ. ຄ່າປົວກໍຊິສູງແດ່ ສູງກັບພະຍາດຫັ້ນແຫຼະເນາະ ພະຍາດມັນປົວຍາກກໍຊິສູງ. ອັນນັ້ນນີ້ບ່ອນເພິ່ນໃຫ້ນັ່ງ ໂອ້ ຄັກ ອັນນີ້ບ່ອນສວນອັນນັ້ນ 24 ສິງຫາ ອີຫຍັງເກາະ 104 ໂຮງໝໍ 104. ຄັກໆ ບ່ອນເພິ່ນກໍສະອາດສະອ້າງ ກວ້າງຂວາງ ຢູ່ທາງນັ້ນ ສະອາດ. ໂອ້ຍ ໝໍເພິ່ນເທກແຄດີເດີ ໝໍຢູ່ ເພິ່ນມາຕອບທຸກໆ 10 ນາທີ ທຸກໆ 5 ນາທີ ໝໍເພິ່ນມາຈອບ ເພິ່ນມາເບິ່ງຫັ້ນເດ້. ອັນນີ້ກໍຊິເປັນບໍລິເວນນີ້ແຫຼະ ສວນ 23 ສິງຫາ. ຕໍ່ໄປນັ້ນກໍແມ່ນໄປຊື່ໄປພຸ້ນເລີຍ ຫາກະໄປຊື່ໄປພຸ້ນເລີຍ ແມ່ນຊິໂຮງໝໍ 103 ໂຮງໝໍໂພນທັນເນາະ ໄປທາງອ່າງນ້ຳໂພນທັນ. ອັນນີ້ຍັງບໍ່ຮອດອ່າງນ້ຳໂພນທັນ ກໍຊິຢູ່ໃນນີ້ ໃນມຸມນີ້ແຫຼະ. ໂອ້ ຖືວ່າເຮົາມາຖືກບ່ອນແລ້ວ. ຕຳອິດຄິດວ່າລົດລົ້ມທຳມະດາ ມັນຊິເຈັບເສັ້ນເຈັບເອັນທຳມະດາບໍ່ແລ້ວ ໂອ້ຍ ເອັນມັນຈີກ ເພິ່ນວ່າ ໄດ້ໃຊ້ເວລາແດ່ 5 ມື້ ເພິ່ນ ໂອ້ຍ ທຳມະດາດອກ 5 ມື້ ສາທຸ ວ່າຄະແນນຊ່ວງຄະແນນເຊົາ. ຂະໜາດເຮົາມາໃສ່ຢາມື້ທີສອງນີ້ກະຮູ້ສຶກວ່າຍານແລ້ວເດ້ ເອັນນະບໍ່ເຄັ່ງແລ້ວເດ້ ບໍ່ເຄັ່ງແລ້ວ ຍານແລ້ວ ຮູ້ສຶກວ່າຍານຫຼາຍເຕີບໄດ໋. ໝໍເພິ່ນວ່າເປັນແນວໃດ ຕື່ນມາເພິ່ນຖາມ ໂອ້ ໂອເຄແລ້ວ ດີແລ້ວ ວ່ານີ້ແຫຼະ ຄັກໆໆ ຍານແລ້ວ ດີແລ້ວ. ໂຮງໝໍເພິ່ນເດີນີ້ນະ ເອັຟຊີເອີຍ. ອ້າວ ເຮົາກໍຊິໄດ້ຈົບຄລິບສ່ຳນີ້ເດີ ເອັຟຊີ ຂອບມົກຂອບໃຈຫຼາຍ ຝາກກົດໄລ້ ກົດແຊ ກົດຕິດຕາມ ກົດຊັບສະໄຄຣບແດ່ເດີ. ເຮົາກໍຊິໄດ້ເມືອແລ້ວ ມື້ອື່ນເຊົ້າເຂົ້າມາໃໝ່ອີກແຕ່ເຊົ້າ. ມື້ລະ 3 ຊົ່ວໂມງມາຢູ່ໃນໂຮງໝໍນີ້. ໂອເຄ ຂອບອົກຂອບໃຈຫຼາຍ FC ເບິດທຸກຜູ້ທຸກຄົນ ຢູ່ດີມີແຮງເດີ.